ເຈົ້າພາໄປເບິ່ງໄດ້ບໍ່? ເອີ ຫົກເດ້ ໄປ ຫົກກະເບິ່ງວ່າ ການໃຊ້ຊີວິດຂອງເຈົ້າແຕ່ລະມື້ເດ້ ອັນນີ້ພີ່ນ້ອງເອີຍ. ນ້ອງພອນລີພີ່ນ້ອງເອີຍ ອ່ານ ຖືເກີບໃຫຍ່ເດ້ເຮີ້ຍ. ເກີບເພີ່ມຄວາມສູງ ເກີບເພີ່ມຄວາມສູງບໍ່? ເອີ ເອົາແມະ ເດ້ ສະໄດ້ຂະໜົມມາປັນຫຼານລະ ໄປປັນກັນກິນເດີ ບອກເຂົານຳແມະ. ຈັກປີຊະຜູ້ນີ້ຫາ? ສະບາຍດີລະ ສະບາຍດີກ້ອງນະແມ່. ອັນນີ້ພີ່ນ້ອງ ຜູ້ນີ້ນະ 2 ປີ 3 ປີ ນ້ອງພອນລີ. ເອົາລະແມ່. ອັນນີ້ບໍ່ຫຼານເຈົ້ານອນນຳແຕ່ລະມື້ນະ ຫຼືບໍ່ໄດ້ນອນ? ນອນຄົນດຽວ. ເອີ ຫົກໄດ້ບໍ່ນອນເຮົາ? ຫົກບໍ່? ຫົກແລ້ວ. ໂອ້ ເວລາເຈົ້າໄປຫາໝູ່ຫາພວກແລ້ວ ເຈົ້າຂີ່ລົດໄຟຟ້າເຄື່ອງນີ້. ໂອ້ ຂຶ້ນເບິ່ງເນາະ ນັ່ງມັນກໍບໍ່ເຫັນທາງແລ້ວ. ອ້າວ ແນມນີ້ ແນມນີ້. ເອີ ຕິດບໍ່ເຖິງດິນໄດ້ ຄັນຂຶ້ນນີ້ ບໍ່ເຖິງກໍຢ່າມັນແຫຼ້ວ ເວລາເຮົາຂີ່ໄປເຮີ້ຍເນາະ. ບໍ່ມີເບຣກກໍເອົາຕີນເບຣກ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນອີກຄັ້ງໜຶ່ງ ກໍຍັງຢູ່ນຳນ້ອງພອນລີຢູ່ຄືເກົ່າ. ໂດຍ ສະບາຍດີນ້ອງພອນລີ. ສະບາຍດີ. ໂອ້ ເວົ້າມ່ວນແທ້ນີ້. ກິນເບິດແລ້ວຂະໜົມຮະ? ຮະ? ຍັງ ອີ່ມລະ. ໂອ້ ອີ່ມລະ. ກະເພາະນ້ອຍ ຄືກິນໜ້ອຍແທ້. ແມ່ນແພງໄວ້ໃຫ້ຫຼານບໍ່? ແນວມັນແລ້ວ. ຮະ? ແນວມັນແລ້ວ. ແພງແຕ່ຫຼານໂຕເອງເດ້ຊັ້ນນະ. ໂອ້ ກິນເລີຍ. ເຈົ້າມີລົດໄຟຟ້າບໍ່ເຈົ້າ? ລົດໃນເຮືອນ ບໍ່ແມ່ນລົດເຮົາເອງ. ລົດຫຼານນະ. ແມ່ນ. ໂອ້ຍ ຂ້ອຍກິນນຳໄດ້ກ້ອນໜຶ່ງໄດ້ບໍ່ນີ້? ກິນໂລດ. ຄືກິນເອົາ. ເຈົ້ານະນອນຢູ່ນອກເລີຍ? ນອນຢູ່ນອກ. ນອນກັບໃຜຢູ່ນອກ? ຜູ້ດຽວເລີຍ? ຜູ້ດຽວ. ເວລາເດິກໆ ໝາເຫົ່າໝາຫອນນີ້ເຈົ້າບໍ່ຢ້ານບໍ່? ຄັດຜ້າຄຸມຫົວແລ້ວກໍແລ້ວ. ຄັດຜ້າຄຸມຫົວ. ກາງບໍ່ມຸ້ງ? ບໍ່ໄດ້ກາງມຸ້ງອີກ. ມັນລົມຍຸງ ບໍ່ມີຍຸງ. ຍາມນີ້ໃດ໋? ແມ່ນ. ຫຼືຍາມໃດເຈົ້າກໍນອນຢູ່ນອກບໍ່? ບໍ່ ແຕ່ຂ້າພໍ່ເຮົາມາ ເຮົາຈຶ່ງມານອນຢູ່ນີ້. ອໍ ຕະກີ້ເຮົານອນເຮືອນຫຼັງນັ້ນ. ຕະກີ້ນະ ນອນເຮືອນຫຼັງໂຕໃດ? ຫຼັງພຸ້ນ ຫຼັງໃນພຸ້ນ ເຮືອນເຖົ້າກົງ. ໂອ້ ເຮືອນແມ່ເຖົ້າອ້າຍເຮົາເລີຍ. ເອີໆ ຫານອນທົ່ວເນາະເຈົ້ານະ. ນອນໄປທົ່ວທີບທົ່ວແດນ. ນອນແບບນີ້ລະ ບໍ່ມີ. ແຕ່ເກົ່ານີ້ເຈົ້າເອົາເງິນໃນໃສຊື້ອັນເຂົ້າແປ້ງນ້ຳແດງນີ້? ເຮົາ ເຮົາມີແຟນຕະກີ້. ມີແຟນ ແຕ່ກ່ອນນະ ແຟນ. ແຟນ ແຟນນີ້ຄືຜູ້ບ່າວບໍ່? ຜູ້ບ່າວ. ອໍ ໂອນໃຫ້. ເພິ່ນຜູ້ບ່າວໂອນໃຫ້. ເພິ່ນຢູ່ໃສຜູ້ບ່າວນະ? ຢູ່ໄທຕະກີ້. ເອົ້າ ບອກຊື່ຂອງເພິ່ນໄດ້ບໍ່? ຊື່ຄືກັບເຮົາລະ ຊື່ພາ. ພາ ເຈົ້າມັນຄືຊື່ພອນລີ? ອ້າວ ພາພອນ. ເຈົ້ານະຊື່ແທ້ນະພາພອນ. ພາ ແຕ່ວ່າຊື່ເອີ້ນກັນຫຼິ້ນນະ ນ້ອງພອນລີ. ເຮົາຕັ້ງເອງນະ. ເອົາ ຂ້ອຍກໍຕັ້ງເອງຄືກັນ. ຊື່ຂ້ອຍນະ ອັກກິລາ. ແຕ່ວ່າຂ້ອຍເອີ້ນຍາກ ຂ້ອຍກໍເລີຍຕັ້ງຊື່ບ່າວບອດບະ. ແຟນເຮົາຊື່ພາ ຄົບກັນມາ 3 ປີແລ້ວ ຮັກເລີກ. ເປັນໄດ້ສາເຫດຫຍັງເລີກບາດນີ້? ຈັກ ບໍ່ຮູ້ ຢາກເລີກຊື່ແລ້ວ. ຮະ? ຢາກເລີກຊື່ໆເລີຍ. ເຂົາບໍ່ເລີກເລີຍເຈົ້າ? ເຮົາກໍຢາກເລີກ ລາວກໍບໍ່ຈັກ. ຄຸຍກັນນະຕັ້ງ 3 ປີ. 3 ປີ. ວ່າຕອນແລ້ວເພິ່ນເລີກກັນລະໆເນາະ. ໂອ້ ເລີກກັນແລ້ວ. ແລ້ວບາດນີ້ພ້ອມຊິເປີດໃຈແລ້ວບໍ່ບາດນີ້? ເປີດຕະຫຼອດ. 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 ເອີ ຄັນສົມມຸດວ່າເພິ່ນມັກຮັກ ກະ ກັນອີ່ຫຼີນີ້ ເຈົ້າຊິຕັ້ງຄ່າດອງເທົ່າໃດ? ບໍ່ເອົາແພງ ເຮົາກໍບໍ່ງາມ 15 ລ້ານພໍ. 15 ລ້ານກີບ ຫຼືບາດ? ກີບ. ຂ້ອຍຊິເອົາແພງແທ້. ໂອ້ ເອົາ 15 ລ້ານກໍພໍເນາະ. ຄຳຈັກບາດບາດ? ຄຳ 2 ສະຫຼຶງກໍພໍ. ຄຳ 2 ສະຫຼຶງ. ເອີ ຂອງເຮົາໃບງາມເນາະ. ງົວເດ? ໂຕໜຶ່ງ. ໂຕໜຶ່ງ. ຄວາຍເດ? ບໍ່ເອົາ. ບໍ່ເອົາ. ເອົາຊ່ຳນັ້ນພໍ. ເອົາຊ່ຳນັ້ນແຫຼະ. ຄັນບໍ່ໄດ້ອີ່ຫຼີກໍຂໍເອົາຊື່ກໍໄດ້. ຢາກໄດ້ຄົນ ບໍ່ໄດ້ຢາກໄດ້ເງິນປານໃດນະ. ເອີ ເຈົ້ານະ ເວົ້າງ່າຍໆຊະ ຢາກມີຄູ່ຊີວິດ ມີຜູ້ມາດູແລ ແມ່ນ ກັນແລະກັນ. ຢາກມີຄົນພາເຮັດພາສ້າງຫັ້ນນະ. ຢາກມີຄົນພາຢູ່ພາໄປ. ຢາກມີຄອບຄົວ ຢາກມີຫຍັງເປັນຂອງຕົວເອງ. ໂອ້ ຢ່າງນັ້ນ ມີເປັນຂອງຕົວເອງ. ງານກໍຢາກເຮັດໂດຍທີ່ບໍ່ໄດ້ຂໍເງິນໝູ່ອື່ນໃຊ້ເນາະ. ເອົາ ມານີ້ຂ້ອຍມີຂ່າວດີຊິມາແຈ້ງເຈົ້າ. ຂ່າວ? ມີ FC ເພິ່ນອັນຢູ່ຫຼວງພະບາງ ເພິ່ນວ່າ ຫຼືຢູ່ໃສວະ? ຫຼວງພະບາງ. ແມ່ນລະ ຢູ່ຫຼວງພະບາງ. ເພິ່ນໄດ້ສົ່ງເງິນມາໃຫ້ເຈົ້າ 200,000. ດີໃຈບໍ່? ດີໃຈ. ໃຫ້ມາເຕີມບັດເຕີມເງິນ ເພິ່ນວ່າ. ຈັກຊື່ສຽງລຽງນາມເພິ່ນວ່າແນວໃດ ຂ້ອຍກໍບໍ່ຈັກຄືກັນ. ເພິ່ນບໍ່ບອກຊ້ຳ. ແຕ່ວ່າຈັ່ງໃດກະຂອບອົກຂອບໃຈເພິ່ນຫຼາຍໆເນາະ. ຂອບອົກຂອບໃຈຫຼາຍໆເດີ. ເອື້ອຍຄົນງາມເນາະ. ຄົນງາມ. ແຕ່ວ່າເພິ່ນກໍຍ້າຍມາສະຫວັນນະເຂດແລ້ວລະ ເພິ່ນບໍ່ໄດ້ຢູ່ຫຼວງພະບາງແລ້ວເນາະ. ເພິ່ນມາທຳງານຢູ່ພີ້ ຢູ່ເມືອງໄກສອນເນາະ. ນັ້ນ ຂ້ອຍຢາກໄປເບິ່ງບ່ອນຢູ່ບ່ອນນອນເຈົ້າ ໃຫ້ FC ເບິ່ງ. ມັນຮົກ. ເຈົ້າພາໄປເບິ່ງໄດ້ບໍ່? ເອີ ມັນຮົກເດ້. ໄປ ຮົກກະເບິ່ງວ່າ ການໃຊ້ຊີວິດຂອງເຈົ້າແຕ່ລະມື້ເດ້ ອັນນີ້ພີ່ນ້ອງເອີຍ. ເອີ ນ້ອງພອນລີ ພີ່ນ້ອງເອີຍ ອັນ ຖືເກີບໃຫຍ່ເດ້ເຮີ້ຍ. ເກີບເພີ່ມຄວາມສູງ. ເກີບເພີ່ມຄວາມສູງບໍ? ເອີ ເອົາແມ່ ເດ້ ສະໄດ້ຂະໜົມມາປັນຫຼານລະ ໄປປັນກັນກິນເດີ ບອກເຂົານຳແມ່. ຈັກປີສະຜູ້ນີ້ຫາ? ສະບາຍດີລະ. ສະບາຍດີກ້ອງນະແມ່. ອັນນີ້ພີ່ນ້ອງ ຜູ້ນີ້ນະ 2 ປີ 3 ປີ ນ້ອງພອນລີ. ເອົາແມ່. ອັນນີ້ບໍ່ຫຼານເຈົ້ານອນນຳແຕ່ລະມື້ນະ ຫຼືບໍ່ໄດ້ນອນ? ນອນຄົນດຽວ. ເອີ ຮົກເດ້ບ່ອນນອນເຮົາ. ຮົກບໍ? ຮົກແລ້ວ ນອນບໍ່ຮຽນ. ໂດຍ ໂດຍ ເອົາເລີຍ. ໂອ້ ນອນນີ້ ນອນຢູ່ນອກ ຢູ່ຕຽງນີ້. ຕຽງ ປາດໂທ້ ເປັນຕາຢ້ານອີ່ຫຼີນີ້. ນອນນີ້ ເຮັດໃດຈັ່ງກ້າ ກາງຄືນແບບບໍ່ມີໃຜ? ບໍ່ ບໍ່ມີແຜ່ນມີຜ້າເລີຍ? ບໍ່ມີ. ອໍ ໂທ້ ຊ່າງເປັນແທ້ນີ້ນ້ອງພອນລີ. ເພິ່ນບໍ່ກັ້ນຫ້ອງບໍ? ເພິ່ນວ່າຊິກັ້ນບ່ອນໃດຫ້ອງໃຫ້ເຈົ້ານີ້? ຈັກ ຍັງບໍ່ຮູ້ ຍັງບໍ່ຮູ້. ຮະ? ໂອ້ ໃຊ້ວາງເຮັດກິນເຮັດຢູ່ຊັ້ນນະ. ຮະ? ຢູ່ເຮືອນຫຼັງ ອັນຕູບຫຼັງນັ້ນ. ໂອ້ ແຕ່ລະມື້ເຈົ້າກໍລ້າງຖ້ວຍລ້າງບ່ວງຢູ່ບໍ່ນີ້? ລ້າງຢູ່. ຮະ? ລ້າງຢູ່. ໂອ້ ເຈົ້າເຍືອງແວ່ນບາດນະ. ເປັນຄົນມັກສວຍມັກງາມ. ເປັນຄົນມັກສວຍມັກງາມ. ໂອ້ ເອົາ ນັ່ງໆໆໆ ຕັ້ງນະ. ເຮົານອນຜູ້ດຽວໃນຕຽງອັນນີ້ແຕ່ລະມື້ເນາະ. ວ່າແຕ່ຂ້ອຍຢ້ານເດ້ຂ້ອຍ. ນັ່ງໄດ້ເຈົ້າ. ຂ້ອຍຊິນັ່ງທາງນີ້. ໂທດຈ້າ ຂ້ອຍຢ້ານອັນນັ້ນ ຜີ. ຂ້ອຍຢ້ານຜີມານອນແບບນີ້. ເຈົ້າ ຢ້ານເຫ ເຈົ້າລະບໍ່ຢ້ານເນາະ? ບໍ່. ມັນກໍເກັ່ງໂພດ. ນີ້ບໍ່ລົດໄຟຟ້າເຈົ້າຂີ່ໄປ? ແມ່ນ. ແບບວ່າຄັນສົມມຸດມີເຖົ້າແກ່ແບບວ່າເພິ່ນຢາກຮັບເຈົ້າໄປລ້າງຖ້ວຍລ້າງບ່ວງໃນຮ້ານເຝີ ເຮັດເປັນບໍ່ແບບນັ້ນ? ເປັນແຫຼະ ຄັນພໍແຕ່ລ້າງຖ້ວຍ ຄັນເສີບນະຄືຊິບໍ່ໄດ້ດອກ. ເພິ່ນສົມມຸດວ່າບໍ່ໄດ້ຢາກໃຫ້ເສີບ ເຈົ້າເພິ່ນຈະເຮັດການເຮັດງານເນາະ ແບບນີ້ນະ ເພິ່ນໃຫ້ໄປລ້າງຖ້ວຍລ້າງບ່ວງ ຈັດຜັກຈັດຫຍັງແບບນີ້ ເປັນບໍ່? ເປັນຢູ່. ເປັນຢູ່ຊ່ຳນະເນາະ. ຄັນຢູ່ແຖວເຊໂນເຮົານີ້ໄປບໍ່? ແຖວເຊໂນສະຫວັນເຮົານີ້ ໄປ. ໄປ. ເງິນເດືອນເທົ່າໃດເຈົ້າຈັ່ງໄປໄດ້? ເທົ່າໃດກໍໄດ້ເຮົາ. ເທົ່າໃດກໍໄດ້. ເທື່ອເຂົາເຈົ້າຈ້າງ 2000 ກີບເດ້. ເອົາ ກໍບໍ່ໄປແລ້ວເນາະ ຢູ່ເຮືອນດີກວ່າແຫຼະ. ເອົາ ຈັກເດືອນລະ ລ້ານຫ້າກໍໄດ້. ລ້ານຫ້າ. ໂອ້ ໜ້ອຍບໍ່? ເອົາຈັກ 2 ລ້ານ 5 ຊາ ເດືອນລະລ້ານຫ້າ. ໂອ້ ເພື່ອຊິສິ້ນເດືອນມັນບໍ່ງ່າຍເດີ. ຍັງບໍ່ເຄີຍເຮັດມາ. ຍັງບໍ່ເຄີຍເຮັດຈັກເທື່ອ ແຕ່ຫາກຢາກໄປເນາະ. ຢາກໄປ. ໂອ້ ຄົນຂະຫຍັນອີ່ຫຼີນ້ອງພອນລີນີ້. ໃຄກວ່າຢູ່ເຮືອນລ້າໆເນາະ ເຈົ້າຄິດ. ໃຄກວ່າຢູ່ເຮືອນລ້າໆ ເຫັນຢູ່ເຮືອນລ້າໆ ພັດບໍ່ມີລາຍໄດ້. ໂອ້ ໃຊ້ຈ່າຍເນາະ. ແປ້ງຄຣີມເຮົານີ້ມັນໜາ. ໂອ້ ຊື້ແປ້ງຊື້ຄຣີມຊື້ທາເນາະ. ເສື້ອຜ້າໜ້າແພເດ້ບາດນີ້. ໝູ່ເອົາໃຫ້ ເຂົາເອົາໃຫ້. ໝູ່ເອົາໃຫ້. ເຮັດໄດ້ຈັ່ງພໍດີຊະ. ເບິ່ງຢ່າມາເຂົ້າກ້ອງ ເມື່ອກີ້ມັນຊິອັນ ກ້ອງອ້າຍຊິປິດຄອມເມັນນະ. ໄປລະ ໄປພຸ້ນ. ໂອ້ ເຂົາເຈົ້າຫາເລືອກເອົາໃຫ້ເນາະ ຕ້ອງ ຄັນຊຸດເດັກນ້ອຍນີ້ເຈົ້າບໍ່ຢາກໃຊ້ເນາະ. ອາຍ. ເຈົ້າພັດຜູ້ໃຫຍ່. ບໍ່ມັກຊຸດເດັກນ້ອຍ. ມັກຊຸດຜູ້ໃຫຍ່. ຊຸດແຕ່ບໍ່ຄ່ອຍຊື້ດອກ ມີແຕ່ເຂົາໃຫ້. ໂອ້ ມັກຊຸດຜູ້ໃຫຍ່ ເຈົ້າຂອງພັດນ້ອຍເນາະ. ສົງສານນ້ອງພອນລີແທ້ນີ້ ມານອນກາງຄືນນອນຢູ່ນອກ ບໍ່ມີໃຜອອກມານອນເປັນໝູ່ເລີຍ. ເຈົ້າບໍ່ເອົາຊວນຫຼານມານອນນຳ. ນີ້ບໍ່ເຮືອນອັນອ້າຍເຈົ້ານະ? ແມ່ນ ເຮືອນອ້າຍ. ເມື່ອກ່ອນນະເຈົ້າ ເຮືອນຫຼັງນີ້ບໍ່ທັນສ້າງນະ ຢູ່ໃສ? ເຮືອນຫຼັງນີ້ບໍ່ທັນຕັ້ງຂຶ້ນນະ ພາກັນຢູ່ໃສ? ຢູ່ພຸ້ນ. ຢູ່ພຸ້ນ. ເຮືອນກົກເຮືອນເຂົ້າບໍ່? ເຮືອນກົກເຮືອນເຂົ້າ. ແຕ່ດຽວນີ້ເຂົາຍ້າຍມາຢູ່ພີ້. ໂອ້ ຖືວ່າສະອາດເຮືອນລາວເນາະ. ໃຜເປັນຜູ້ມ້ຽນຜູ້ກວາດຄືກ້ຽງໃຫ້ເຈົ້າ? ເຈົ້າເດ້ຊະ? ເຮົາ ບໍ່ໄດ້ເຮັດ. ເທື່ອເຮັດເທື່ອບໍ່ນີ້ແຫຼະເນາະ. ເທື່ອເຮັດເທື່ອບໍ່ຫັ້ນແຫຼະ. ໃສໂທລະສັບເຈົ້ານະ? ເອົາມາເດີ ຊິເອົາເງິນອັນນີ້. ເອົ້າ ສາກ ເປີດເຄື່ອງໄດ້ບໍ່ສະ? ເນາະ ພີ່ນ້ອງ ກໍຄືເງິນ ເຮົາບໍ່ມີເງິນສົດ ເພາະວ່າທາງ FC ຜູ້ໃຈດີເພິ່ນຝາກມາໃຫ້ອັນທາງນ້ອງພອນລີນະ 200,000 ພີ່ນ້ອງເອີຍ. ແຕ່ທາງເຮົານະຊິໂອນໃຫ້ເລີຍເນາະ. ເຈົ້າມີ QR code ມີຫຼິ້ນວີເອວັນຢູ່ຫຼືວະ? ຫຼິ້ນຢູ່. ໂອ້ ໂທລະສັບຂ້ອຍເປີດເຄື່ອງດຽວ ດຽວຂ້ອຍຖ່າຍຄລິບແລ້ວຂ້ອຍຈັ່ງຊິໂອນໃຫ້ເດີ. ໂອເຄ. ຄັນໄດ້ເງິນຫຼາຍເຈົ້າຊິໄປຊື້ຫຍັງຫຼັກໆແລ້ວ? ຍັງບໍ່ຮູ້ແນວຊິຊື້. ຍັງບໍ່ຮູ້ແນວຊິຊື້. ຢາກເກັບໄວ້ກ່ອນເນາະ. ໂອ້ ເກັບໄວ້ກ່ອນ ເດືອນ 5 ວ່າຊິແຈກພໍ່. ໂອ້ ເຈົ້າກໍຢາກຫາເງິນແຈກພໍ່ນຳ. ເນາະ ເປັນຄວາມຕັ້ງໃຈຂອງນ້ອງພອນລີເພິ່ນ. ມັນບໍ່ງ່າຍປານໃດເດ້ນ້ອງພອນລີ ການຕັ້ງຢູທູບນີ້ ເຈົ້າຕ້ອງຖ່າຍຄລິບລົງໄປຫຼາຍໆກ່ອນ ໃຫ້ຜູ້ທີ່ມີ FC ຕິດຕາມຫຼາຍແລ້ວ ມາຖ່າຍຊະກ່ອນ ເພາະວ່າໃຫ້ເຈົ້າມີຕົວຕົນຢູ່ໃນໂລກໂຊຊຽວກ່ອນ ເວົ້າງ່າຍໆຊະ. ຕ້ອງດັງກ່ອນແມ່ນບໍ່? ແມ່ນ ເຈົ້າ ຄົນມັກເບິ່ງເຈົ້າກ່ອນ ແຕ່ວ່າມັນຈັ່ງເຮັດບໍ່ຍາກນະ. ຄັນສົມມຸດເຮົາລົງງົມໄປໂລດ ເຮົາລົງຢູທູບ ລົງລາຍ ລົງອັນເຟສບຸກ ເຮົາບໍ່ມີຊື່ສຽງ ຄົນກໍບໍ່ເຫັນເຮົານະ ບໍ່ຮູ້ຈັກແລ້ວເນາະ. ອັນນີ້ເຮົາຜັດດັງອອກແລ້ວຫັ້ນນະ ເຮົາລົງປອກໄປ ເຮົາເປັນໂຕຂອງເຮົາເອງ FC ແຮ່ງຊິມັກຕິດຕາມແລ້ວບັດນະ. ຮູ້ລະ ຮູ້ແລ້ວເນາະ. ຕອນທ່ຽງຍັງບໍ່ໄດ້ກິນເຂົ້າຊ້ຳ. ບໍ່ຢາກ. ເຈົ້າບໍ່ຢາກຊ້ຳ. ເຂົາກິນຕຳບັກຫຸ່ງພວກມັນບໍ່ຢາກ. ເອີ. ກິນຕຳບັກຫຸ່ງໃສ່ເຂົ້າປຸ້ນ ຄືບໍ່ເຄີຍກິນເຂົ້ານະ. ກິນຫຼາຍບໍ່ເຈົ້າ? ເບິດບໍ່ຊ່ຳນີ້? ໂອ້ຍ ມັນກໍບໍ່ເບິດເລີຍ ຊ່ຳນີ້ ຊ່ຳນີ້. ເບິດທ້ອງຍັງ ທ້ອງແຕກ. ມືກໍນ້ອຍໆໜຶ່ງຫັ້ນເນາະ ຄົນນ້ອຍຫັ້ນເນາະ. ເອີ ດຳນາກໍເປັນ. ເປັນ. ກ່ຽວເຂົ້າກໍໄດ້. ໄດ້ ດຳນາກັບກ່ຽວເຂົ້າແຫຼະ ເປັນແດ່. ເອີ ເປັນແນວໃດ ໄວບໍ່ດຳນາ? ໄວຢູ່. ກ່ຽວເຂົ້າເດ້ ໄດ້ຊິບໍ່ເຕັມກຳໄວ? ເອົ້າ ກະກຳນ້ອຍເຮົາແລ້ວ ເຮັດຫົກກຳ. ຫົກກຳ. ໂອ້ ໄດ້ຜ່ອນໜຶ່ງ. ໄດ້ມັດໜຶ່ງ. ເຮັດໄປໃສ່ໜ້ອຍ. ບໍ່ທຳມະດານ້ອງພອນລີເນາະ ເຮັດເປັນຄູ່ອັນ ເຮັດເສຍທີແຕ່ອັນນັ້ນນ້ອຍເນາະ ເລືອກເກີດບໍ່ໄດ້ເນາະນ້ອງພອນລີເນາະ. ເລືອກເກີດບໍ່ໄດ້. ໃນໃຈເຈົ້າກໍບໍ່ຢາກນ້ອຍແບບນີ້ເນາະ ເນາະ. ບໍ່. ຢາກໃຫຍ່ບໍ່ເຈົ້າ? ຢາກໃຫຍ່ຫັ້ນແຫຼະ ເຮົາກໍບໍ່ຢາກນ້ອຍ. ຢາກໃຫຍ່ຊ່ຳໝູ່ຊ່ຳກອງນີ້ແຫຼະເນາະ ຊ່ຳບ້ານເມືອງເພິ່ນ. ສູງຈັກໜ້ອຍກໍຂອງໄຄແດ່ໜ້ອຍໜຶ່ງ ແບບສູງໜ້ອຍໜຶ່ງຫັ້ນນະ ບໍ່ເຕ້ຍປານໃດ ສູງແບບໜ້ອຍໜຶ່ງ. ສູງຊ່ຳຂ້ອຍນີ້ກໍໄດ້ແຫຼະເນາະ. ລຸດເຈົ້າກໍໄດ້ ກໍບໍ່ຢາກສູງປານໃດດອກ. ເນາະ ພໍຊ່ຳບ້ານຊ່ຳເມືອງເນາະ. ຊ່ຳບ້ານຊ່ຳເມືອງແຫຼະ. ອັນນີ້ຈົນແປກ ຈົນບ້ານເມືອງ ອັນ ເຫັນວ່ານ້ອຍແຮງຫັ້ນແຫຼະ. ເອີ ແຂ້ວບໍ່ມີ. ແຂ້ວບໍ່ມີແຕ່ເກີດບໍ່ ຫຼືວ່າຫາກະຫຼອນ? ມັນຫຼອນແລ້ວມັນບໍ່ປົ່ງເດ້ແຂ້ວເຮົາ. ຮະ? ມັນຫຼອນແລ້ວມັນບໍ່ປົ່ງ. ໂອ້ ແຕ່ມັນເປັນອີ່ເລີ. ມັນຫຼອນແຕ່ຄາວຍັງນ້ອຍພຸ້ນ ແລ້ວບໍ່ປົ່ງເລີຍ. ແມ່ນກິນຂະໜົມຫຼາຍບໍ່ນ້ອງພອນລີ? ເຂົາເວົ້າວ່າເຮົາກິນນົມຕາມມະລິກັບນ້ຳຕານ ນ້ຳຕານກ້ອນ ຕອນຍັງນ້ອຍ. ສຳລັບປີຊິເປັນແລ້ວ. ເອີ ເອີ. ແນວເກີດມາພັດວ່າອັນສົມບູນຢູ່ເນາະ. ຜູ້ລ້ຽງເຈົ້ານີ້ເພິ່ນອັນບໍ່ຢູ່ນຳເຈົ້າຈັກຄົນແລ້ວບໍ່ນີ້? ຂ້ອຍຢາກຖາມເພິ່ນແຕ່ເຈົ້າຍັງນ້ອຍແຮງທຳອິດນະ ມັນເປັນຈັ່ງໃດ? ຍາຍກົງນັ້ນຢູ່ ລ້ຽງເຈົ້າຫັ້ນໃດ? ຜູ້ລ້ຽງເຮົາກໍ ພໍ່ຜູ້ເສຍນະ? ເສຍໝົດແລ້ວ. ແມ່ຜູ້ເກັບມາລ້ຽງກໍເສຍແລ້ວ? ເສຍໝົດແລ້ວ. ພໍ່ກໍເສຍແລ້ວ? ເສຍ. ອ້າວ ບາດນີ້ຂ້ອຍຊິຖາມໃຜຈັ່ງຊິຮູ້ບາດນີ້ ວ່າເຈົ້າຕອນຍັງນ້ອຍນັ້ນແບບວ່າສົມບູນເບິດຄູ່ອັນບໍ່ ຫຼືວ່າຈັ່ງໃດ ແນວນັ້ນແນວນີ້ຫັ້ນນະ? ຖາມຜູ້ໃດ ຖາມພີ່ນາງ ຈັກເຮົາກໍ ລາວກໍບໍ່ຈັກແລ້ວ. ຖາມພີ່ນາງ ເທື່ອເຈົ້າກໍເກີດ ເທື່ອເພິ່ນກໍເກີດພ້ອມກັນກັບເຈົ້ານີ້ເດ້ຊະ. ພີ່ນາງຕອນເຮົາອັນເກີດນັ້ນ ລາວທັນລາວກັບອ້າຍຊະ. ແມ່ນບໍ່? ລາວເວົ້າ. ໂອ້ ພີ່ນາງເຈົ້າກໍຮອດແລ້ວບໍ່ 40? 40 ປາຍແລ້ວມະ. ເອີ ຄັນ 40 ແລ້ວນະ ສຳພາດໄດ້ເນາະ ຖາມໄດ້ ເພາະວ່າເຈົ້າກະ ດຽວລອງຖາມເບິ່ງ ເຖົ້າກົງລາວກໍຮູ້ ລາວເຫັນ ລາວເຫັນ ເປັນສ່ຽວກັບພໍ່ເຮົາ. ອໍ ພໍ່ເຮົາລາວເປັນແຂ້ງເຫຼັກ. ເຈົ້າກໍບໍ່ທັນຈື່ຄວາມບໍ່ ແຕ່ເພິ່ນເອົາມານະ? ຍັງນ້ອຍຢູ່ ຍັງທັນອອກກຳຊ່ຳນັ້ນນະ ບໍ່ຈັກ ຍັງບໍ່ທັນອອກກຳເລີຍ? ບໍ່ຮູ້ຄືກັນ. ກັນ. ໂອ້ຍ ນ້ອຍແຮງ. ຍັງສ່ຳແຂນນີ້ແຫຼະຊະ. ເອີ ໜ້າຈະແມ່ນ. ເພິ່ນວ່າສ່ຳນະ. ກໍບໍ່ຮູ້ເຮົາກະ. ເຈົ້າຍັງສ່ຳນີ້ເນາະ ເບິ່ງ ຄ່ອຍເບິ່ງກັນ. ໂອ້ ຫຼາຍນາທີພໍສົມຄວນ ຂ້ອຍຊິໄດ້ຈົບຄລິບແລ້ວ. ອັນນີ້ມີແຕ່ວ່າເຈົ້າເອົາໂທລະສັບມາເລີຍ ເປີດເຄື່ອງເດີ. ອັນນີ້ບໍ່ຊຸດເຈົ້າ ເສື້ອຜ້າເຈົ້ານະ ເຈົ້າມາໃສ່ໄວ້ແບບນີ້ນະ. ບໍ່ມີຕູ້ເລີຍ ບໍ່ມີຕູ້ໃສ່ ກໍໃສ່ໄວ້ແບບນີ້. ບໍ່ມີຕູ້ເສື້ອຜ້າຄືໝູ່. ອັນນັ້ນບໍ່ ສີແດງ ໂອ້ ລັກສີແດງຕະຫຼອດ. ໂອ້ຍ ຈະໃສ່ໄວ້ແບບນີ້ເລີຍ. ອັນນີ້ກໍແມ່ນບໍ່? ແມ່ນ. ໂອ້ ຄົນຈົນຜູ້ຍິ່ງໃຫຍ່. ໃຜພັງຕູ້ພັງເພງຊະ ອັນນີ້ເຈົ້າບໍ່? ບໍ່ ເຂົາອ້າຍເຮົາລະພັງ. ໂອ້ ເວລາເຈົ້າໄປຫາໝູ່ຫາພວກ ແລ້ວເຈົ້າຂີ່ລົດໄຟຟ້າເຄື່ອງນີ້. ໂອ້ ຂຶ້ນເບິ່ງເນາະ ນັ່ງມັນກໍບໍ່ເຫັນທາງແລ້ວ. ອ້າວ ເຮົາແນມນີ້ ແນມນີ້. ເອີຍ ຕີນບໍ່ເຖິງດິນໄດ້ ຄັນຂຶ້ນນີ້. ບໍ່ເຖິງກໍຢ່າມັນແຫຼ້ວ ເວລາເຮົາຂີ່ໄປເຮີ້ຍເນາະ. ບໍ່ມີເບຣກກໍເອົາຕີນເບຣກ. ເອີ ຕົນແຕ່ເພິ່ນນອນນອກຜູ້ດຽວແຫຼະພີ່ນ້ອງ ໃນພື້ນທີ່ໂລ່ງ. ໂອ້ຍ ກາງຄືນມາລົມຫິວໆມາ ຊິບໍ່ເປັນຫວັດເປັນໄຂ້ເປັນໜາວບໍ່ເນາະ ນ້ອງພອນລິ? ຈັກແຫຼະ. ແບບວ່າເຈົ້ານອນແບບນີ້ແຕ່ດົນແລ້ວບໍ່ ຫຼືວ່າຫາກັນອອກມານອນນອກແບບນີ້? ຫາກັນນອນຕອນພໍ່ເຮົາມາແຕ່ດົງ. ແຕ່ກີ້ເດ້ຊະ ນອນຢູ່ໃສ? ແຕ່ກີ້ນອນຢູ່ເຮືອນຫຼັງນັ້ນ. ນອນຢູ່ໃນຍົບເຈືອຢູ່ແຕ່ກີ້. ບັດນີ້ເຮົາກໍມານອນນີ້ເລີຍ ເພາະວ່າຊິເຮັດເຮືອນ. ໂອ້ ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບສ່ຳນີ້ຊະກ່ອນ. ຄລິບໜ້າຄລິບໃນຈັ່ງພົບພໍ້ກັນໃໝ່ ພີ່ນ້ອງເອີຍ. ທາງເຮົາກໍເລີ່ມຕາເວັນຄ່ຳຄ້ອຍແລ້ວ ກໍຊິໄດ້ກັບກ່ອນບາດນີ້. ມີແຕ່ວ່າຝາກເປັນກຳລັງໃຈ ກົດໄລກົດແຊໃຫ້ເບິ່ງຄລິບເບິ່ງໂຄສະນາ ເພື່ອເປັນກຳລັງໃຈໃຫ້ນ້ອງພອນລີເດີພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຖ້າເກີດວ່າທ່ານໃດໃຈດີຢາກຊື້ຕູ້ເສື້ອຜ້າໃຫ້ນ້ອງພອນລີພໍໄດ້ໃສ່ເນາະ ຢາກໄດ້ບໍ່? ຢາກໄດ້ຢູ່. ຫຼືວ່າຢາກຂັ້ນຫ້ອງໃຫ້ນ້ອງພອນລີ ຕົນລາວເນາະ ມັນບໍ່ເປັນໄດ໋ແບບນີ້ ຢ້ານໄດ໋ຂ້ອຍ. ເຮືອນເພິ່ນກໍບໍ່ໄດ້ຮັ່ງມີເນາະ ບໍ່ໄດ້ສາບເລີຍເນາະ. ເຮືອນພີ່ຊາຍເຮົາ. ອັນນັ້ນແຫຼະ ຈະວ່າເຮືອນພີ່ຊາຍເຈົ້າຫັ້ນແຫຼະ. ເອົາ ເອີ ນ້ອງພອນລີ ສົມມຸດມີຜູ້ຢາກປຸກເຮືອນໃຫ້ເຈົ້າຕ່າງຫາກນີ້ ເຈົ້າຊິກ້ານອນບໍ່ຜູ້ດຽວ? ນອນກັບຫຼານຫັ້ນແຫຼະ ບໍ່ກ້ານອນຄົນດຽວແຫຼະ. ບໍ່ກ້ານອນຜູ້ດຽວ ປຸກເຮັດຫ້ອງພໍບໍ່ໄດ້ໃຫ້ມັນໂລ່ງແບບນີ້ນະ ກ້າບໍ່? ກ້າ. ສຳບາຍ ມັນຢາກໃຊ້ຊີວິດສ່ວນຕົວເນາະ. ເຈົ້າເປັນຜູ້ດຽວເດ້ມາປົນເພິ່ນນີ້ ເພິ່ນເກັບມາລ້ຽງຢູ່. ເບິ່ງແຂ້ງນະ ເປີດຂຶ້ນອີກ ທີ່ເບິ່ງແຂ້ງນີ້ ເອີ ກະດູກຫັກເນາະ. ງົວເຕະ. ແຕ່ຄາວຍັງນ້ອຍນີ້ພີ່ນ້ອງເອີຍ ນ້ອງພອນລີນີ້. ເອົາ ໂອເຄ ຄລິບນີ້ກໍບາຍບາຍ ບາຍບາຍ FC ແດ່. ບາຍບາຍ. ເອົາ ບອກ FC ແຊ ກົດໄລ ກົດ ກົດໄລກົດແຊແດ່ເດີ. ໃຫ້ນ້ອງພອນລີແດ່ເດີ. ກົດໄລກົດແຊໃຫ້ນ້ອງພອນລີແດ່ເດີ. ເອົາ ໂອເຄ ພີ່ນ້ອງເອີຍ.